າຍດີທຸກຄົນ ກໍຖືວ່າຫ່າງຫາຍກັນໄປດົນນານຫຼາຍເຕີບ ກໍຄືທີ່ຫ່າງຫາຍໄປກໍບໍ່ໄດ້ໄປໃສ ກະໄດ້ໄປຜ່າຕັດເນາະ ເປັນຜ່າຕັດນິ້ວ ຜ່າຕັດນິ້ວຖົງບີ ແລ້ວກໍກັບມາໃນຄັ້ງນີ້ເຮົາກໍມີໂປຣເຈັກໃໝ່ເນາະ ໂປຣເຈັກໃໝ່ ເຮົາຈະເປັນການທີ່ວ່າຈະມາເຮັດກິດຈະການເລັກໆນ້ອຍໆເນາະ ທີ່ວ່າເປັນຂອງຄອບຄົວ ດຽວຈະພາໄປໃຫ້ເບິ່ງເດີເນາະ ອັນນີ້ນ້ຳໃສ ນ້ຳໃສໃຫຍ່ສ່ຳນີ້ແລ້ວເດ້ເນາະ ດຽວຂ້ອຍຈະພາທຸກຄົນໄປເບິ່ງເນາະ ວ່າເຮົາຈະເຮັດກິດຈະການຫຍັງ ເປັນເລັກໆນ້ອຍໆຂອງຄອບຄົວ. ກໍຄືຂ້ອຍມີບ້ານຫຼັງໜຶ່ງເນາະ ຫຼືວ່າມີເຮືອນຫຼັງໜຶ່ງ ຕິດຢູ່ກັບເຮືອນຂອງຂ້ອຍນີ້ແຫຼະ ກໍຄືວ່າມັນຕິດກັບເສັ້ນທາງໃຫຍ່ນີ້ນະ ກໍຄືແຜນຂ້ອຍຢາກຈະເຮັດເປັນຄາເຟເນາະ ເປັນຄາເຟນ້ອຍໆຫຼັງໜຶ່ງຫັ້ນນະ ຫຼືວ່າຈະເປັນຮ້ານຊີ້ນດາດ ຫຼືວ່າຮ້ານໝູກະທະຫຍັງຕ່າງໆກໍໄດ້ເນາະ ກໍຄືທຳເລມັນໄດ້ເນາະ ອັນນີ້ຈະເປັນທາງດ້ານຂ້າງ ກໍຄືເຮືອນຫຼັງນີ້ຈະຕິດກັບທາງແຍກທັງສອງດ້ານເລີຍເນາະ ຫົນທາງໃຫຍ່ ນີ້ເປັນດ້ານຫຼັງ ດ້ານຫຼັງຂອງເຮືອນ ຄືວ່າເຮືອນຫຼັງດັ່ງກ່າວນີ້ກໍເປັນເຮືອນເກົ່າ ເຮືອນເກົ່າຕັ້ງແຕ່ພຸ້ນແຫຼະ ຂອງພໍ່ເພິ່ນຕັ້ງໄວ້ຢູ່ບ້ານ ຢູ່ເຮືອນຂອງປູ່ຫັ້ນແຫຼະເນາະ ແຕ່ວ່າເພິ່ນໄດ້ຕັ້ງຫຼັງໃໝ່ ແລ້ວກໍເລີຍມ້າງຫຼັງນີ້ມາຕັ້ງໄວ້ບ່ອນນີ້ເນາະ ໄວ້ເຮືອນອັນນ່າ ບ່ອນຂ້ອຍຢູ່ນີ້ ກໍຄືແຜນຂອງຂ້ອຍກະຈະໄດ້ອັນນ່າ ເປີດເນາະ ເປີດຝາໂຕນີ້ອອກປະມານສາມຈຸດນີ້ແຫຼະ ອັນນີ້ກໍເປັນດ້ານລຸ່ມຂອງເຮືອນດັ່ງກ່າວເນາະ ສ່ວນຫຼາຍຈະເປັນບ່ອນເກັບມ້ຽນເຄື່ອງກໍ່ສ້າງ ຫຼືວ່າເຄື່ອງທີ່ບໍ່ໄດ້ໃຊ້ນະເນາະ ກໍ ໂອ້ ຄ່ອນຂ້າງຫຼາຍສົມຄວນ ອັນນີ້ເປັນສ່ວນໜຶ່ງເນາະ ຖືວ່າກ່ອນໜ້ານີ້ຈະຫຼາຍກວ່ານີ້ອີກ ກໍຄືເຮົາໄດ້ມ້ຽນໄປສ່ວນໜຶ່ງລະ ດຽວຈະຂຶ້ນໄປດ້ານເທິງເດີ ພາທຸກຄົນໄປດ້ານເທິງ ດ້ານເທິງຊັ້ນສອງ ອັນນີ້ແມ່ນເຄື່ອງທີ່ວ່າເຮົາມ້ຽນໄປແລ້ວເນາະ ອັນໂຕອັນຢູ່ທາງຂ້າງນີ້ ເປັນເຄື່ອງຢູ່ຊັ້ນລຸ່ມຫັ້ນແຫຼະ ເອົາຂຶ້ນມາມ້ຽນ ໂຕນີ້ສຳລັບຫ້ອງນີ້ເຮົາຈະເອົາເປັນບ່ອນເກັບມ້ຽນ ເກັບມ້ຽນເຄື່ອງຊະເນາະ ໂຕນີ້ກໍຄືດ້ານເທິງເຮົາຈະມີສອງຊັ້ນ ອັນນີ້ວິວບັນຍາກາດຢູ່ດ້ານເທິງເດີເນາະ ນີ້ກໍຈະປະມານນີ້ເນາະ ອັນນີ້ກະກຳລັງໃຫ້ແມ່ນ້ຳຟ້າ ແລ້ວກະມີນ້ອງສາວຜູ້ໜຶ່ງເນາະ ເພິ່ນມາມ້ຽນຊ່ວຍ ເພາະວ່ານ້ອງສາວຜູ້ນີ້ເພິ່ນຈະມາອັນນ່າ ອາໄສຢູ່ເຮືອນຫຼັງນີ້ນຳເນາະ ເພິ່ນຈະມີການສ້າງອັນນ່າ ເຮັດຮ່ວມກິດຈະກຳຮ່ວມເນາະ ກິດຈະການຮ່ວມເນາະ ເວົ້າກໍບໍ່ຖືກຕ້ອງໄປປານໃດ ຂໍໂທດເນາະ. ຫຼັງຈາກອະນາໄມດ້ານເທິງແລ້ວເນາະ ຊັ້ນເທິງແລ້ວກະລົງມາຊັ້ນລຸ່ມເນາະ ຊັ້ນລຸ່ມພວກເຮົາກໍຈະຂົນຖິ້ມແດ່ ຈະອຽວໄວ້ແດ່ ເສຍດາຍແດ່ເນາະ ເຄື່ອງຂອງຕ່າງໆນີ້ກະມີບັກຫຼາຍໆເນາະ ບາງອັນກະເປັນໄຊ ບາງອັນກະບໍ່ເປັນໄຊແລ້ວເນາະ ບາງອັນກະໄດ້ເກັບມາຕັ້ງແຕ່ດົນ ແລ້ວກະຊອກບໍ່ເຫັນ ແລ້ວກະຫາມາເຫັນນີ້ເນາະ ອັນນີ້ກະເປັນຢາເບາະ ເປັນຢາຫຍັງຈັກຢ່າງນີ້ແຫຼະເນາະ ແລ້ວກະມີເຫຼົ້າປົງຢອກປົງຢາກະມີໄດ໋ທຸກຄົນ. ຖືວ່າມື້ນັ້ນມີພຽງສອງອ້າຍນ້ອງເນາະ ເຂົາເຈົ້າມ້ຽນນຳກັນ. ອັນນີ້ພາຍຫຼັງທີ່ວ່າໄດ້ອະນາໄມເນາະ ສຳເລັດເປັນທີ່ຮຽບຮ້ອຍແລ້ວເນາະ ເດ້ ສະພາບດ້ານເທິງເນາະ. ສຳລັບພື້ນທາງໜ້ານີ້ພວກເຮົາຈະໄດ້ເອົາອອກເນາະ ຕາມແຜນເນາະ. ອັນນີ້ຈະວ່າເປັນຫ້ອງມ້ຽນເຄື່ອງໂດຍສະເພາະເລີຍເນາະ ໂຕນີ້ ແລະ ອີກຫ້ອງໜຶ່ງເດີ ອັນນີ້ ອີກຫ້ອງໜຶ່ງຈະເປັນ ສຳລັບຫ້ອງນີ້ຄິດວ່າຈະເປັນອັນນ່າ ເປັນຫ້ອງນອນເນາະ ເປັນຫ້ອງນອນຊັ້ນເທິງ ເປັນຫ້ອງນອນຊັ້ນເທິງ. ໂຕນີ້ຈະເປັນດ້ານລຸ່ມເນາະ ດ້ານລຸ່ມກ່ອນຊິຂຶ້ນຂັ້ນໄດຫັ້ນ ເພິ່ນກະ ເພິ່ນວ່າຊິນອນຊັ້ນລຸ່ມນີ້ ເພິ່ນວ່າ ບອກນອນຊັ້ນເທິງ ເພິ່ນກໍວ່າບໍ່ນອນ ບໍ່ນອນ ນອນຢູ່ອັນຊັ້ນລຸ່ມກໍໄດ້. ໂຕນີ້ຫ້ອງເພິ່ນຕົກແຕ່ງສຳເລັດແລ້ວ ງາມຢູ່ເດ້ທຸກຄົນ ເຖິງວ່າຈະຍັງບໍ່ໄດ້ໃສ່ແອເທື່ອກະ ເພິ່ນກໍວ່າງາມແລ້ວ ມັນເຢັນແລ້ວ ເພິ່ນວ່າ ຈະປະມານນີ້ເດີ ຫ້ອງນ້ອງສາວເພິ່ນ. ເພິ່ນມາ ເພິ່ນຈະອາໄສຢູ່ກັບເປັນຄອບຄົວເນາະ ມີແຟນເພິ່ນຢູ່ນຳ. ຫຼັງຈາກທີ່ວ່າເຮົາ ເຮັດວຽກ ຫໍ່ວຽກເຮືອນ ທຳກິດຈະການແລ້ວຕ່າງໆແລ້ວເນາະ ເຮົາກໍພາກັນມານີ້ຊອກຢູ່ຊອກກິນເດ້. ຢູ່ຂ້າງເຮືອນຂ້ອຍກໍໄດ້ປູກຜັກນີ້ແຫຼະເນາະ ຜັກກາດ. ມື້ນີ້ເມນູເພິ່ນວ່າຈະເຮັດມ້ຽງເນາະ ມ້ຽງປາປີ້ງເພິ່ນວ່າ. ບ້ານເຮົາກໍເອີ້ນອັນນ່າ ຄົນລາວເຮົາກໍວ່າເອີ້ນພັນປາເນາະ. ແມ່ນ້ຳຟ້າເພິ່ນຊອຍໝາກປີເນາະ ມີໝາກປີເດ້. ສ່ວນຜັກນີ້ພວກເຮົາກະ ເມື່ອກີ້ຫຼົກອອກມາເກືອບໝົດແຫຼະເນາະ ແລ້ວກະແຈກຍ້າຍກັນຫຼາຍຄົນເນາະ ຍ່າງລ້າງແລ້ວກະອະນາໄມແຈກຍ້າຍກັນ ເພາະວ່າຈະໄດ້ຫຼົກຜັກມາ. ສ່ວນດ້ານນີ້ນ້ອງສາວເພິ່ນວ່າຈະມາຈີ່ໄຂ່ ເພິ່ນວ່າບໍ່ເຄີຍຈີ່ຈັກເທື່ອ. ລາວເປັນຄົນໄທ ອັນນ່າ ຄົນທາງແກ່ນທ້າວປາກລາຍພຸ້ນເດ້ເນາະພີ່ນ້ອງ. ພາເພິ່ນຈີ່ໄຂ່ ເພິ່ນວ່າບໍ່ເຄີຍຈີ່ຈັກເທື່ອ ກໍເລີຍວ່າສອນໃຫ້ເພິ່ນ ເປັນຄັ້ງແລກເພິ່ນວ່າ. ສ່ວນແມ່ນ້ຳຟ້າເພິ່ນ ອັນນ່າ ຊອຍໝາກປີ ເພິ່ນກໍບອກວ່າໄຂ່ໜ່ວຍດຽວບໍ່ພໍຕິ ເພິ່ນວ່າ. ກໍເລີຍວ່າ ເອົານ້ອງ ລອງຈັດອີກໜ່ວຍດູ ເປັນບໍ່ ຊັ້ນເດ ເພິ່ນວ່າ. ແລ້ວກໍຄ່ອຍໆບອກເນາະ ຄ່ອຍໆເຈາະໄປ. ຄັນເຮົາບໍ່ເຈາະນີ້ ໄຂ່ຈະລະເບີດເດ້ທຸກຄົນ ລະເບີດ ຫຼືວ່າໄຂ່ແຕກອອກເນາະ. ຫຼັງຈາກເຈາະແລ້ວ ເຮົາກໍໄປຢອງໄວ້ຕະແກງເນາະ. ທາງລຸ່ມເປັນຖ່ານເນາະ ຖ່ານຄ່ອນຂ້າງຈະຮ້ອນພໍສົມຄວນເນາະ ມັນຈະອຸ່ນໆຂຶ້ນ ເຮົາກໍຈະເອົາອັນຝາໝໍ້ປົກໄວ້ເນາະ ຈົນກວ່າພຸ້ນແຫຼະ ມັນຈະສຸກພຸ້ນແຫຼະ. ອັນນີ້ເປັນພາບບັນຍາກາດເນາະ ຂອງການເຮັດຢູ່ເຮັດກິນ ຍາມສວຍຍາມແລງຂອງພວກເຮົາ ກໍມີການນັ່ງໂອ້ລົມ ເວົ້ານົວຫົວມ່ວນນຳກັນເນາະ. ອັນນີ້ໄຂ່ເດີ ນີ້ໄຂ່ທີ່ວ່າເຮົາປີ້ງ ດຽວມາເບິ່ງວ່າຈະສຸກຫຼືວ່າບໍ່ສຸກເນາະທຸກຄົນເນາະ. ສຸກເດີນີ້ ສຸກຄືໄຂ່ຕົ້ມຫັ້ນແຫຼະ ແຕ່ວ່າການອັນນ່າ ທີ່ວ່າເຮົາປອກເປືອກນະ ມັນຈະຄ່ອນຂ້າງຍາກກ່ອນເນາະ ມັນຈະຕິດເນາະ ມັນຈະຕິດເດ້ ທາງດ້ານລຸ່ມທີ່ວ່າ ອັນນ່າ ເຮົາເອົາໄປປີ້ງເນາະ ໄປປີ້ງໄປຂ້າງກັບອັນນ່າ ຖ່ານຫັ້ນນະ ມັນຈະເປັນດຳໆລັກສະນະນີ້ເນາະ. ສ່ວນວ່າທາງໃນກະຄ້າຍໆຄືກັນເນາະ ຄ້າຍໆຄືກັບໄຂ່ຕົ້ມຫັ້ນແຫຼະ ແຕ່ວ່າມັນຄ່ອນຂ້າງຈະແຫ້ງກ່ອນ. ຫອມເດ້ທຸກຄົນ ອັນນ່າ ໄຂ່ນີ້ນະ ທີ່ວ່າເຮົາປີ້ງມັນຈະຫອມກວ່າການຕົ້ມ. ອັນນີ້ກໍມາໃຫ້ນ້ອງນ້ຳໃສ ເພິ່ນວ່າເພິ່ນມັກກິນໄຂ່ ນີ້ເຫັນບໍ່ທຸກຄົນ ເພິ່ນມັກຫຼາຍ ເພິ່ນວ່າມັກໄຂ່ຫຼາຍ. ເພິ່ນກຳລັງຕິດເອື້ອຍເພິ່ນເລີຍໃນຊ່ວງນີ້ ຢູ່ນຳກັນໃໝ່. ແລ້ວສຳເລັດລຽບຮ້ອຍເນາະ ສຳລັບອັນນ່າ ພັນປາ ຫຼືວ່າມ້ຽງປາ ປານິນເຮົາ ນີ້ ປານິນຕະຫຼາດຫັ້ນແຫຼະນີ້ນະ ຊື້ມາໂຕໜຶ່ງກໍປະມານໂຕໂລຫັ້ນແຫຼະ. ມາເພິ່ນກະຈັດໂລດແຫຼະເນາະ ບາດນີ້. ນີ້ທຸກຄົນ ໜ້າຕາໜ້າກິນບໍ່? ກະມີເຄື່ອງຄຽງ ອັນນ່າ ຜັກຫຍັງຕ່າງໆ ຕາມທີ່ວ່າໄດ້ເກັບຢູ່ຂ້າງຫໍຂ້າງເຮືອນນີ້ແຫຼະ ຜັກສ່ວນໃຫຍ່ກະ. ມາເດີທຸກຄົນ ກິນເຂົ້ານຳກັນ. ຫາກທຸກຄົນໄດ້ເບິ່ງຄລິບນີ້ຍາມໃດກະຂໍໃຫ້ກົດໄລກົດແຊໄປນຳກັນແດ່ເດີເນາະ. ກໍຖືວ່າໃນມື້ນີ້ເນາະ ກະໄດ້ເຮັດວຽກຫໍວຽກເຮືອນກະປະມານນີ້ເນາະ. ຖືວ່າຂໍໃຫ້ທຸກຄົນຕິດຕາມເບິ່ງເນາະວ່າ ຮ້ານຂອງພວກເຮົາຈະອອກມາເປັນລັກສະນະໃດເນາະ. ຂໍທຸກທ່ານຕິດຕາມກັນອີກຕື່ມເດີເນາະ. ມື້ນີ້ພາກກະຄ່ອນຂ້າງບໍ່ສະບາຍປານໃດເດ້ ຂໍໂທດຂໍອະໄພເນາະ. ຂອບໃຈທຸກທ່ານທີ່ຮັບຊົມເດີ ແລ້ວພົບກັນໃນຄລິບຕໍ່ໄປເດີ.